ແຂວງວຽງຈັນ ເປີດອົບຮົມຫັດແອບໄລຍະສັ້ນຕີຕົວເມືອງ ປະຈຳປີ 2025 ໃຫ້ກຳລັງກອງພັນນ້ອຍຕີພິເສດ 432 ຢູ່ເມືອງຫີນເຫີບ. ພິທີເປີດຊຸດອົບຮົມຫັດແອບໄລຍະສັ້ນຕີຕົວເມືອງປະຈຳປີ 2025 ໃຫ້ກຳລັງກອງພັນນ້ອຍຕີພິເສດ 432 ຢູ່ເມືອງຫີນເຫີບ ໄດ້ຈັດຂຶ້ນໃນວັນທີ 27 ຕຸລາ 2025 ນີ້ ໂດຍການເປັນປະທານຂອງທ່ານ ພູທະນູເພັດ ໄຊສົມບັດ ເລຂາຄະນະບໍລິຫານງານພັກແຂວງວຽງຈັນ, ມີຮອງຫົວໜ້າກົມສີ່ເກົ້າ, ຫົວໜ້າກອງບັນຊາການທະຫານແຂວງ, ຫົວໜ້າຫ້ອງວ່າການແຂວງ, ມີບັນດາສະຫາຍອົງການຫ້າຫ້ອງ, ພະແນກຕີພິເສດ, ຕະຫຼອດຮອດຄະນະພັກ, ຄະນະບັນຊາ, ຄູອາຈານ, ນັກອົບຮົມເຂົ້າຮ່ວມ. ທ່ານພັນຕີ ບຸນຮຽງ ເພັດທະສອນ ຫົວໜ້າການທະຫານກອງພັນນ້ອຍຕີພິເສດ 432 ໄດ້ຂຶ້ນຜ່ານແຜນການອົບຮົມຫັດແອບປະຈຳປີ 2025 ຄັ້ງນີ້ວ່າ, ຈຸດປະສົງຂອງການອົບຮົມຫັດແອບໃນຄັ້ງນີ້ ແມ່ນເພື່ອບຳລຸງ ແລະ ຍົກລະດັບຄວາມຮູ້ພື້ນຖານ, ຄວາມສາມາດນຳພາບັນຊາ, ປັບປຸງ ແລະ ກໍ່ສ້າງກຳລັງເຄື່ອນທີ່ໄວ, ເຄື່ອນໄຫວດ້ານວິຊາສະເພາະຂອງເຫຼົ່າຮົບຕີພິເສດ, ຕີສັດຕູຢູ່ໃນຕົວເມືອງ, ອົບຮົມຫັດແອບວິຊາຕີສັດຕູຢູ່ໃນຕົວເມືອງ, ບົດຊິງຕົວປະກັນ, ເພື່ອເປັນການຍົກລະດັບຄວາມຮູ້ຄວາມສາມາດໃຫ້ນາຍ ແລະ ພົນທະຫານກຳລັງປະກອບອາວຸດທ້ອງຖິ່ນແຂວງວຽງຈັນ, ໂດຍສະເພາະກອງພັນນ້ອຍຕີພິເສດ 432 ໃຫ້ກຳໄດ້ດ້ານທິດສະດີ, ຫຼັກການວິຊາສະເພາະ, ຮູ້ບັນຊານຳພາກົມກອງຂອງຕົນ ເຂົ້າໃນການເຄື່ອນໄຫວສູ້ຮົບຕົວຈິງໃນຕົວເມືອງ ໃຫ້ໄດ້ຮັບໄຊຊະນະ ແລະ ໄດ້ຮັບຜົນ. ການອົບຮົມຫັດແອບໃນຄັ້ງນີ້ແມ່ນຈະໄດ້ໃຊ້ເວລາ 15 ວັນ, ເຊິ່ງຜູ້ເຂົ້າຮ່ວມອົບຮົມຫັດແອບໃນຄັ້ງນີ້ ຈະໄດ້ຮຽນຮູ້ພາກສິລະປະຍຸດຕົວເມືອງຂອງເຫຼົ່າຮົບຕີພິເສດ, ການເຄື່ອນໄຫວຕາມຂັ້ນໄດ, ລະບຽງເຮືອນ, ຜ່ານປະຕູ ແລະ ປ່ອງຢ້ຽມ, ວິທີວາງທາດລະເບີດໃສ່ເປົ້າໝາຍຕ່າງໆ ຕາມຫ້ອງການ, ຫ້ອງນອນ, ພາກຍຸດທະວິທີຕີສັດຕູໃນຕົວເມືອງຂອງເຫຼົ່າຮົບຕີພິເສດ, ປີກຕີພິເສດປິດລັບດັບສູນໃນສຳນັກງານ, ຫ້ອງການ, ປີກຕີພິເສດຊິງຕົວປະກັນ, ປົດປ່ອຍຕົວປະກັນ, ກອງຮ້ອຍຕີພິເສດຕ້ານສະກັດກັ້ນສະຫຼາຍກຸ່ມປະທ້ວງ. ໃນໂອກາດນີ້, ທ່ານ ພູທະນູເພັດ ໄຊສົມບັດ ເລຂາຄະນະບໍລິຫານງານພັກແຂວງວຽງຈັນ ໄດ້ໂອ້ລົມ ແລະ ເນັ້ນໜັກໃຫ້ຄູຝຶກ, ອາຈານສອນ ຍົກສູງຄວາມຮັບຜິດຊອບຕໍ່ໜ້າທີ່ການເມືອງ ກັບວຽກງານອົບຮົມຫັດແອບຕີຕົວເມືອງໃຫ້ສູງຂຶ້ນ, ໃຫ້ກາຍເປັນໜ້າທີ່ ແລະ ຄວາມຮັບຜິດຊອບລວມຂອງພະນັກງານ, ຄູຝຶກອົບຮົມ, ນັກຝຶກອົບຮົມແຕ່ລະສະຫາຍ. ພ້ອມກັນນັ້ນກໍຕ້ອງຍົກສູງ ແລະ ເພີ່ມທະວີຄວາມສາມັກຄີເປັນເອກະພາບພາຍໃນໝູ່ຄະນະໃຫ້ໜັກແໜ້ນ ແລະ ກວ້າງຂວາງ. ຜູ້ທີ່ເຮັດໜ້າທີ່ອົບຮົມຫັດແອບ ຕ້ອງປຶກສາຫາລື, ແລກປ່ຽນບົດຮຽນເຊິ່ງກັນແລະກັນ, ຊ່ວຍເຫຼືອກັນເພື່ອຍົກສູງຄວາມຮູ້ຄວາມສາມາດ ແລະ ປະສົບການເຂົ້າໃນໜ້າທີ່ວຽກງານຕົວຈິງໃຫ້ລະອຽດ, ຖືກຕ້ອງຕາມລະບຽບຫຼັກການ. ສຳລັບນັກຮຽນ, ນັກຝຶກອົບຮົມແຕ່ລະສະຫາຍ ຕ້ອງໄດ້ຝຶກຝົນຫຼໍ່ຫຼອມຕົນເອງ ເພື່ອໃຫ້ກາຍເປັນພະນັກງານສືບທອດປ່ຽນແທນ, ຕັ້ງໜ້າເອົາໃຈໃສ່ຄົ້ນຄວ້າຮ່ຳຮຽນນຳຄູອາຈານ ແລະ ເພື່ອນມິດສະຫາຍ, ກຳແໜ້ນບັນດາທິດສະດີ, ຫຼັກການ, ຈັງຫວະບາດກ້າວ ແລະ ຮູ້ໝູນໃຊ້ໃນເວລາເຮັດວຽກໜ້າທີ່ຕົວຈິງຢ່າງມີປະສິດທິພາບ. ພາຍຫຼັງສຳເລັດການອົບຮົມຫັດແອບຄັ້ງນີ້ແລ້ວ, ຕ້ອງສ້າງໃຫ້ໄດ້ທັດສະນະຄວາມຮັບຮູ້, ຄວາມເຂົ້າໃຈຕໍ່ວຽກງານອົບຮົມ, ວຽກງານເຄື່ອນໄຫວໃນຕົວເມືອງໃນໄລຍະໃໝ່. ຕ້ອງມີການຈັດຕັ້ງກວດກາສະຫຼຸບຖອດຖອນບົດຮຽນ ເພື່ອຊອກໃຫ້ຮູ້ສາເຫດທີ່ພາໃຫ້ດີ ແລະ ອ່ອນຄົງຄ້າງ ເພື່ອມີວິທີທາງແກ້ໄຂໃຫ້ທັນເວລາ. ເຊື່ອໝັ້ນວ່ານັກຝຶກອົບຮົມຊຸດນີ້ສ່ວນຫຼາຍແມ່ນເຄີຍຜ່ານສະຖາບັນ, ໂຮງຮຽນຂອງກອງທັບຢູ່ພາຍໃນ ແລະ ຕ່າງປະເທດມາແລ້ວ ແລະ ມີປະສົບການພໍສົມຄວນ. ຫວັງວ່າບັນດາສະຫາຍຈະພ້ອມກັນອອກແຮງແຂ່ງຂັນກັນ ສ້າງຜົນງານ, ຍາດເອົາຜົນສຳເລັດໃນບັ້ນອົບຮົມຫັດແອບປະຈຳປີ 2025 ໃຫ້ໄດ້ຮັບຜົນອັນຈົບງາມຕາມລຳດັບຄາດໝາຍວາງອອກ. ພາຍຫຼັງໄດ້ເປີດພິທີຢ່າງເປັນທາງການແລ້ວ, ທ່ານ ພູທະນູເພັດ ໄຊສົມບັດ ເລຂາຄະນະບໍລິຫານງານພັກແຂວງວຽງຈັນ ໄດ້ຢ້ຽມຊົມສະພາບລວມຂອງກອງພັນນ້ອຍຕີພິເສດ 432 ເປັນຕົ້ນແມ່ນຫ້ອງການ, ບ່ອນເຮັດວຽກຂອງກອງຮ້ອຍພາຍໃນກອງພັນດັ່ງກ່າວອີກດ້ວຍ.